ກົມຕຳຫຼວດຈະລາຈອນ ກະຊວງປ້ອງກັນຄວາມສະຫງົບ ໄດ້ກຽມຄວາມພ້ອມຢ່າງເຕັມທີ່ ເພື່ອປ້ອງກັນ ແລະ ສະກັດກັ້ນອຸບັດເຫດຈາກການຈະລາຈອນໃນໄລຍະສົ່ງທ້າຍປີເກົ່າ 2025 ແລະ ຕ້ອນຮັບປີໃໝ່ສາກົນ 2026 ເນື່ອງຈາກເປັນໄລຍະເວລາທີ່ປະຊາຊົນເດີນທາງຢ່າງໜາແໜ້ນ, ເຮັດໃຫ້ມີຄວາມສ່ຽງຕໍ່ການເກີດອຸບັດເຫດສູງ. ພັນເອກ ຄຳສອນ ສີດາວົງ ຫົວໜ້າກົມຕຳຫຼວດຈະລາຈອນ ໄດ້ຖະແຫຼງຂ່າວໃນວັນທີ 26 ທັນວານີ້ວ່າ, ໃນໄລຍະສົ່ງທ້າຍປີເກົ່າຕ້ອນຮັບປີໃໝ່, ການສັນຈອນໄປມາຂອງປະຊາຊົນໄດ້ເພີ່ມຂຶ້ນຢ່າງຫຼວງຫຼາຍ, ທັງການເດີນທາງກັບບ້ານ ແລະ ການຮ່ວມກິດຈະກຳສະເຫຼີມສະຫຼອງ. ຖ້າຫາກຂາດສະຕິໃນການຂັບຂີ່ ອາດນຳໄປສູ່ອຸບັດເຫດຮ້າຍແຮງໄດ້. ສຳລັບຕົວເລກອຸບັດເຫດເຫັນແລ້ວແມ່ນໜ້າຕົກໃຈຫຼາຍ. ໃນໄລຍະເດືອນມັງກອນຫາພະຈິກປີນີ້, ທົ່ວປະເທດເກີດອຸບັດເຫດ 5,740 ລາຍ, ພາຫະນະເສຍຫາຍ 10,229 ຄົນ, ຜູ້ບາດເຈັບ 8,873 ຄົນ ແລະ ເສຍຊີວິດສູງເຖິງ 782 ຄົນ. ສະເພາະໄລຍະປີໃໝ່ສາກົນ 2025 ເປັນພຽງໄລຍະສັ້ນໆ, ຍັງເກີດອຸບັດເຫດ 170 ລາຍ, ມີຜູ້ເສຍຊີວິດ 17 ຄົນ. ສາເຫດຫຼັກຍັງເປັນພຶດຕິກຳສ່ຽງຊ້ຳເກົ່າ ເຊັ່ນ ຂັບຂີ່ໄວເກີນກຳນົດ, ບໍ່ປ່ອຍສິດໃຫ້ກັນໃນການສັນຈອນ, ດື່ມເຫຼົ້າເມົາແລ້ວຂັບຂີ່. ເພື່ອຫຼຸດຜ່ອນການສູນເສຍ, ກົມຕຳຫຼວດຈະລາຈອນໄດ້ຈັດຕັ້ງກຳລັງລົງກວດກາຢ່າງເຂັ້ມງວດ ຕາມເສັ້ນທາງສາຍຫຼັກ ແລະ ຈຸດສ່ຽງສີ່ຈຸດສຳຄັນ ເຊັ່ນ ທາງດ່ວນຈຸດສີເກີດ, ເສັ້ນທາງເລກ 10 ແລະ ເສັ້ນທາງເລກ 13 ໃຕ້ ເມືອງທ່າພະບາດ, ພ້ອມທັງຊີ້ນຳໃຫ້ຕຳຫຼວດທົ່ວປະເທດເພີ່ມຄວາມເຂັ້ມງວດໃນການບັງຄັບໃຊ້ກົດໝາຍ. ຂໍເຕືອນປະຊາຊົນທຸກຄົນ, ການສະເຫຼີມສະຫຼອງຈະມີຄວາມໝາຍກໍຕໍ່ເມື່ອທຸກຄົນກັບເມືອເຮືອນຢ່າງປອດໄພ. ຂໍໃຫ້ບໍ່ດື່ມເຫຼົ້າແລ້ວຂັບຂີ່, ບໍ່ໃຊ້ໂທລະສັບຂະນະຂັບຂີ່, ໃສ່ໝວກກັນກະທົບທຸກຄັ້ງ ແລະ ຮັດສາຍແອວນິລະໄພ, ເຄົາລົບກົດລະບຽບຈະລາຈອນຢ່າງເຄັ່ງຄັດ. ຄວາມປອດໄພທາງຈະລາຈອນບໍ່ແມ່ນໜ້າທີ່ຂອງໃຜຄົນດຽວ, ແຕ່ເປັນຄວາມຮ່ວມມືຂອງທຸກຄົນ ເພື່ອໃຫ້ປີໃໝ່ສາກົນ 2026 ເປັນປີແຫ່ງຄວາມສຸກ, ສະຫງົບ ແລະ ປອດໄພຢ່າງແທ້ຈິງ.